ໜຶ່ງພີ່ນ້ອງ ຂອງລະຫວ່າງບ່າວສາວເຂົາເຈົ້າມາຫຼິ້ນນຳກັນ. ເຮົາສັງເກດເບິ່ງວ່າ ຕາມທີ່ທີມງານເຮົາໄປແຕ່ລະບ້ານ ປະມານຫ້ອງນອນສາວໂສດ 100 ຫ້ອງນີ້ ບໍ່ມີດອກໄຟຈັກຫ້ອງ. ແມ່ນໆ. ຢູ່ແບບມືດໆ ພີ່ນ້ອງເອີຍ. ສະແດງວ່າເຂົາເຈົ້ານີ້ແບບວ່າຂຶ້ນມານີ້ ຜູ້ໃດຢາກຂຶ້ນກໍຂຶ້ນໄດ້ ຜູ້ບ່າວໂສດ ພໍ່ຮ້າງພໍ່ໝ້າຍຂຶ້ນມາໄດ້ເບິດເນາະ. ຂຶ້ນໄດ້ເບິດ. ອໍ ຂຶ້ນໄດ້ເບິດ. ແບບມັນບໍ່ຜິດຮີດບໍ່ຜິດຄອງນະ ຄວາມໝາຍ. ຂຶ້ນມາເຂົາກໍບໍ່ໄດ້ເຮັດຫຍັງຕິ? ເຂົ້າມາເນາະ. ໂອ້ ບ້ານສວນ ບ້ານສວນ ບ້ານສວນ. ເສັ້ນທາງພີ່ນ້ອງເອີຍ ລຳບາກໜັກໜາພີ່ນ້ອງເອີຍ ເພື່ອຊິໄດ້ຄລິບແຕ່ລະຄລິບນະພີ່ນ້ອງ. ທີມງານພີ່ນ້ອງເອີຍ ລຳບາກ ລຳບາກພີ່ນ້ອງເອີຍ. ທາງງ່າຍ ທາງງ່າຍພີ່ນ້ອງເອີຍ. ທາງດີນັ້ນເບິດແລ້ວ ທາງດີເບິດແລ້ວພີ່ນ້ອງເອີຍ ຍັງແຕ່ທາງບໍ່ດີນີ້. ທ່ານຜູ້ສາວບໍ່ຫຼຸດຄ່າດອງໃຫ້ນີ້ກະຫຼຸບໄປເລີຍພີ່ນ້ອງເອີຍ. ເສັ້ນທາງມາເຂົ້າມານີ້ກະເລິກເນາະ ແລ້ວກະລຳບາກອີກພີ່ນ້ອງເອີຍ ຍາມຝົນພີ່ນ້ອງ. ຖ້າລົມກັບສາວບ້ານນີ້ຕ້ອງບອກເຂົາເຈົ້າໃຫ້ຫຼຸດຄ່າດອງໃຫ້ນະ ໂອເຄພີ່ນ້ອງ ເອົາກັນໄດ້ເນາະ. ເອີ ລົດຕິດລົມ. ຊົນນະບົດ ຊົນນະບົດອີ່ຫຼີພີ່ນ້ອງເອີຍ. ບໍ່ແມ່ນຊົນນະບົດລະລະ. ໂອ້ຍ ນ້ຳເກາະຕີນ. ອາຍະ ອາຍະ ອາຍະ. ອໍ ພີ່ນ້ອງເອີຍ ໂຫດເລີຍ. ບໍ່ແມ່ນຊົນນະບົດລະລະເດ້ ຊົນນະບົດ ຊົນນະບົດອີ່ຫຼີ ຊົນນະບົດພີ່ນ້ອງເອີຍ. ລ້ຽງແບ້ ລ້ຽງງົວ ລ້ຽງຄວາຍພີ່ນ້ອງເອີຍ. ເຈະອັນຍອມແບ້ບໍ່? ເຈະບໍ່? ເຈະ. ລ້ຽງງົວລ້ຽງຄວາຍພີ່ນ້ອງເອີຍ ລ້ຽງແບ້ ແບ້ເຂົາເຈົ້າລ້ຽງ. ແມ່ນໆ ມີແຕ່ເດັກນ້ອຍພີ່ນ້ອງເອີຍ ລ້ຽງງົວລ້ຽງຄວາຍ. ໂອ້ ເຈະຕະແກງຢູ່ບໍ່? ເຈະມານຳ ເບີດ. ຕອນນີ້ກະທີມງານກະມາຮອດເຮືອນ ຫຼືວ່າມາຮອດບ້ານຂອງນ້ອງສາວ ຢູ່ໃນເຂດຊົນນະບົດແລ້ວພີ່ນ້ອງເອີຍ. ນີ້ ລົດອັນນີ້ກໍມີ. ລົດຄິກ. ໂອ້ ອະບັງອາໄລ ອະບັງອາໄລນີ້ ອະບັງອາໄລ ໜໍ່ໄມ້ອາໄລ. ບໍ່ຈັກວ່າໜໍ່ໄມ້ຫຍັງ. ໜໍ່ໄມ້ໄລພີ່ນ້ອງເອີຍ. ເອົາຕົ້ມນ້ຳໄດ້ນີ້ເດ້. ຕົ້ມບໍ່ໄດ້ຂາຍບໍ່ນີ້? ຕົ້ມຂາຍບໍ່? ບໍ່ແມ່ນຕິ ຕົ້ມກິນ. ເຕັມໝໍ້ ຊ່ຳຊິກິນພີ່ນ້ອງ. ອາຫານຫຼັກເລີຍເດ້. ວ້າ ລົດນີ້ ປິດສະໜາໃນວັນນີ້. ໂອ້ ລົດຈັກມັນກໍມີເຊີຍພີ່ນ້ອງເອີຍ ແຕ່ວ່າໜ້າຈະດົນແລ້ວເພິ່ນໃຊ້. ດຽວຊິຂຶ້ນຢູ່ເທິງເຮືອນຂອງນ້ອງສາວເພິ່ນພີ່ນ້ອງເອີຍ. ທີມງານຂຶ້ນແລ້ວພີ່ນ້ອງເອີຍ. ບ່າວໄທກໍຊິໄດ້ຂຶ້ນຫານ້ອງໆເພິ່ນເນາະ. ຢູ່ເຮືອນຢູ່ບໍ່ສາວນີ້? ຢູ່ເຮືອນ. ໂອ້ ເພິ່ນປູກໝາກໝີ່ນີ້ພີ່ນ້ອງເອີຍ ລ້ຽງໝາກໝີ່ເນາະ ລ້ຽງໝາກລຳໄຍ ເພິ່ນຍັງບໍ່ໄດ້ເອົາໄປປູກພີ່ນ້ອງ. ຫຼັງຈາກນັ້ນເພິ່ນກໍຊິໄດ້ເອົາໄປປູກຢູ່ຮົ້ວຢູ່ສວນເພິ່ນ. ຜູ້ສາວຢູ່ຫ້ອງນອນພີ່ນ້ອງເອີຍ. ເຂົ້າໄປເລີຍ ເຂົ້າແລ້ວບໍ່? ເຂົ້າແລ້ວບໍ່? ບໍ່ມີຜູ້ສາວ ບໍ່ມີບໍ່? ບໍ່ມີບໍ່? ອັນນີ້ບໍ່ກ້ວຍອັດນະພີ່ນ້ອງເອີຍ. ໂອ້ຍ ບໍ່ກ້ວຍຢາກເຂົ້າຜູ້ດຽວເລີຍພີ່ນ້ອງເອີຍ. ໂອ້ຍ ຕາຍແລ້ວເນາະ. ໂອ້ຍ ພີ່ນ້ອງເອີຍ ຂ້ອຍອຸດສ່າຫອບກະເປົາເສື້ອຜ້າມາຢູ່ນຳ. ນອນຄົນດຽວບໍ່? ສອງຄົນກັບລາວເນາະ. ສາວງາມໆ ພີ່ນ້ອງ. ບ້ານສວນ ສະບາຍດີ. ສະບາຍດີ. ຄືແຕ່ງຕົວງາມແທ້ເນາະມື້ນີ້. ເຊີງ ເຊີງ ງາມອີ່ຫຼີພີ່ນ້ອງເອີຍ. ແຕ່ງຕົວທ້າວຜູ້ບ່າວ. ງາມຫຼາຍ ເຂົາວ່າຫຍັງ? ອໍ ຫຼື ອໍ ຫຼື ແມ່ນບໍ່? ຕໍ່ໄໝ ຕໍ່ໄໝ. ຢູ່ຜູ້ດຽວບໍ່ນີ້? ຢູ່ຜູ້ດຽວ. ບັດໝູ່ນ້ອງເດຊະ? ຢູ່ເຮືອນ. ຢູ່ເຮືອນ. ພີ່ນ້ອງເອີຍ ຊິຖາມໄປກັບທີມງານຈັກໜ້ອຍ. ດົນແລ້ວບໍ່ໄດ້ມາ ບາງທີຢ້ານນ້ອງມີຊູ້ມີແຟນແລ້ວກໍບໍ່ຮູ້ພີ່ນ້ອງ. ມີແລ້ວບໍ່ຊູ້ແຟນນະ? ຍັງບໍ່ມີຢູ່. ດຽວຊິຖາມນ້ອງຈັກໜ້ອຍພີ່ນ້ອງເອີຍເນາະ. ໂທ້ ພີ່ນ້ອງ ສາວງາມງາມ ພີ່ນ້ອງ ໜ້າຮັກ ໜ້າຮັກ ສາວໃນເຂດຊົນນະບົດ. ມື້ນີ້ຢູ່ເຮືອນເບິດມື້ບໍ່? ບໍ່ໄດ້ໄປໃສບໍ່ນ້ອງ? ບໍ່ໄດ້ໄປໃສ. ແລ້ວ ແລ້ວ ຫົວສວນ ກົນມັນແລ້ວເລີຍ ຍັງບໍ່ໄດ້ກົນບໍ່? ອໍ ໂທ້ ລາຍເສື້ອຄັກຂະໜາດ ພີ່ນ້ອງເອີຍ. ງາມໆ ເນາະ ເຂົ້າກັບສີຜ້າເລີຍ ກົມກືນກັນເນາະ. ນ້ອງຄືງາມແທ້. ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງງາມແທ້? ງາມຫຼາຍ. ກິນເຂົ້າກັບໜໍ່ໄມ້. ວ່າສະເພາະຈັ່ງຂາວເນາະ. ຂາວຄືໜໍ່ໄມ້ບໍ່? ສະເໜີເລີຍ ຂຶ້ນມາເດີ. ໜໍ່ໄມ້ກໍຂາວໆ. ງາມຫຼາຍ ພາສາຊຸມນ້ອງວ່າຫຍັງ? ງາມຫຼາຍ. ງາມຫຼາຍ. ອໍ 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 ເລີ ອໍ ເລີ. ອໍ ເຫັນມີຕໍ່ໃໝ່. ອໍ ອໍ ເລີ ແປ ວ່າ ອໍ ແລ້ວ ອໍ ເລີ ອໍ ເລີ ອະໝໍອະດິງ. ອໍ ປືດໆ ອໍ ອໍ ສະເອີຍເອີຍ. ອໍ ສະເອີຍເລີ. ແປກ ມື້ນີ້ບໍ່ເຫັນໝູ່ເພິ່ນຜູ້ໜຶ່ງ ໝູ່ນ້ອງເດ້ຊະ ຢູ່ເຮືອນ ລາວບໍ່ມາບໍ່? ໂອ້ ເປັນຫຍັງລາວບໍ່ມາ? ສາວຫຍັງ ສາວນຽງເນາະ. ສາວນຽງບໍ່ມາ. ບໍ່ມີຄົນຢູ່ເຮືອນລະ ແມ່ນບໍ່? ວ່າຄອບຄົວເພິ່ນ ຄືບໍ່ໄປຫາເຮືອນລາວຊະ? ຈະໄດ້ໄປຫຼິ້ນເຮືອນລາວເນາະ ເນາະ. ໄປໄດ້ບໍ່? ໄປເຮືອນລາວໄດ້ບໍ່? ຈັກໜ້ອຍກ່ອນ ດຽວ ລາວກໍມານອນນຳນ້ອງນີ້ຕິ. ຜູ້ໃດມານອນນຳນ້ອງ? ໝູ່ນ້ອງ. ໃສໝູ່ນ້ອງ? ໃສໝູ່ນ້ອງ? ເອີ ຊຸມນ້ອງ ມາເດີ ຊຸມນ້ອງນອນຢູ່ນີ້ສອງຄົນເນາະ ກັບລາວເນາະ. ສອງຄົນຫຼືສາມຄົນ? ສອງ. ຜູ້ບ່າວຄືຊິມາຕະຫຼອດເນາະ. ເອົາໂຮມພື້ນດຽວບໍ່? ເຂົາວ່າໄດ້ຢູ່ແຫຼະ. ຜູ້ບ່າວມາຕະຫຼອດຄູ່ຄືນບໍ່? ກໍຄືແບບຫ້ອງນອນສາວໂສດນີ້ງ່າຍໆເດ້ເນາະ ມີແຕ່ຜ້າຫົ່ມ ແລ້ວກໍສາດປູນີ້. ສະນອນບໍ່ມີເນາະ? ບໍ່ມີ. ຄືບໍ່ມີ? ນອນແຕ່ສາດເດ້ພີ່ນ້ອງເອີຍ. ແມ່ນ ມີແຕ່ສາດ. ມີແຕ່ສາດ. ສ່ວນຫຼາຍມີແຕ່ໝອນກັບຜ້າຫົ່ມຕອນນັ້ນແຫຼະ. ແມ່ນ. ເສື່ອນອນນີ້ກໍຢາກມີຢູ່ ແຕ່ມັນບໍ່ມີເນາະ. ແມ່ນ. ຢາກໄດ້ຢູ່ຕິ ເສື່ອນອນນະ ຢາກໄດ້ບໍ່? ໄດ້. ເອີ ຢາກໄດ້ເນາະ. ບ້ານເຮົາເອີ້ນວ່າສະນະ. ສະນະເນາະ ເສື່ອນອນ. ນ້ອງເພິ່ນວ່າຢາກໄດ້ຢູ່ ແຕ່ວ່າມັນບໍ່ມີເນາະພີ່ນ້ອງເນາະ. ກໍນອນ ແມ່ນເສື້ອນຸ່ງໄດ້ ເສື້ອນອນເດີ. ແລ້ວກໍຜ້າຫົ່ມນີ້ລະພີ່ນ້ອງ. ຊຸມນ້ອງບໍ່ເຈັບໂຕບໍ່? ເຈັບຫຼັງ ຜ້າຫົ່ມ ແລ້ວກໍ ນອນພື້ນແບບນີ້ ເລິງແຫຼະເນາະ. ບໍ່ເຈັບ ຫຼັງ ຫຼັງມັນດ້ານເບິດເລີຍ. ມັນແຂງລະຫຼັງ. ເຄີຍເດ້ ນອນແບບນີ້ມາແຕ່ນ້ອຍ ກໍເລີຍແບບ ໂອ້ ເຮັດໃຫ້ມັນຊິນເນາະ ເຈັບຈົນຊິນນະ ເຂົາວ່ານະ ເຈັບຈົນຊິນ. ສອງຄົນສະແດງວ່າຕຸ້ມພື້ນດຽວນຳກັນເນາະ ແມ່ນບໍ່? ນອນນຳກັນບໍ່? ຜູ້ຍິງກັບໝູ່ນ້ອງນະ ນອນຕຸ້ມຜ້າດຽວອັນດຽວ ບໍ່ໄດ້ຈົກ ບໍ່ໄດ້ແຍ່ກັນຕິ ກາງຄ່ຳກາງຄືນ ຢ່າວ່າຫຍອກກັນ ເອະ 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 ແບບນີ້. ບໍ່ໄດ້ຫຍອກເນາະ. ບໍ່ໄດ້ຫຍອກ. ເອີ ຄັນຜູ້ບ່າວມານະ ຈະໄດ້ຫຍອກເນາະ. ຫຍອກຢູ່ບໍ່ ຄັນຜູ້ບ່າວມາຫຼິ້ນ? ບໍ່ໄດ້ຫຍອກຄືກັນ. ເອົ້າ ຜູ້ບ່າວຂຶ້ນມານະ ເຂົາເຮັດຫຍັງຊະ ບໍ່ໄດ້ຫຍອກເລີຍບໍ່? ບໍ່ໄດ້ຫຍອກ. ນະ ສົມມຸດວ່າຄືຊຸມນ້ອງເປັນຫ້ອງນອນສາວໂສດນີ້ ເວລາຜູ້ບ່າວຂຶ້ນມາ ເຂົານັ່ງຢູ່ໃສ? ນັ່ງແບບຊຸມອ້າຍນີ້ບໍ່? ນັ່ງແບບຊຸມອ້າຍ ນັ່ງຄົນລະຟາກນີ້. ນັ່ງ ຄິດວ່ານັ່ງ ເຂົານັ່ງໃກ້ໆແບບນີ້ ບໍ່ໄດ້. ອໍ ຄິດວ່າຜູ້ບ່າວນັ່ງຢູ່ນີ້ ຜູ້ໜຶ່ງນັ່ງຢູ່ນີ້ ບໍ່ແມ່ນບໍ່ເນາະ? ເອີ ນັ່ງແບບຊຸມອ້າຍນີ້. ບາດຊຸມນ້ອງລະນັ່ງແບບນີ້ເນາະ ແປກັນນີ້ໆ ແລ້ວກໍຊຸມອ້າຍນັ່ງແບບແປນີ້. ໂອ້ ແລ້ວມືມັນຊິເຖິງກັນຊະບາດນີ້. ນັ່ງໃກ້ໆກັນເນາະ. ຫຍັບເຂົ້າໃກ້ໆ ນັ່ງຫ່າງໆກັນບໍ່? ໂອ້ ເຮັດແນວໃດ ຢື້ໃສ່ກັນເອົາບໍ່? ຢື້ເຮັດຈັ່ງມືແຂນຈັ່ງຊີ້ບໍ່? ຈັ່ງ ຊີ້ ແບບຈະຫຍອກກັນຈັ່ງໃດຊະ? ບໍ່ໄດ້ຫຍອກກັນບໍ່? ບໍ່ໃຫ້ຫຍອກ. ບໍ່ໃຫ້ຫຍອກ. ໂອ້ ເຮັດໄດ້ຊະບາດນີ້. ອ້າວ ບາງເທື່ອພໍ້ຄົນຖືກໃຈເດ້ຊະ ເຮົາຖືກໃຈເຂົາເຮັດແນວໃດຊະ? ເອົາ ຖືກໃຈກໍບໍ່ໃຫ້ຫຍອກ. ຖືກໃຈກໍບໍ່ໃຫ້ຫຍອກ. ໂອ້ ອົດເອົາເນາະ. ສະແດງວ່າມີແຕ່ອົດຢ່າງດຽວ. ຕ້ອງໃຊ້ຄຳວ່າອົດທົນ. ອົດເລື່ອງຫຍັງອັນນີ້? ຂ້ອຍຄືບໍ່ຮູ້ຈັກວ່າ. ອົດເລື່ອງຫຍອກ. ເລື່ອງຫຍອກ ເພິ່ນວ່າຜູ້ບ່າວ ເວລາຖືກໃຈຜູ້ບ່າວກໍບໍ່ໃຫ້ຜູ້ບ່າວຫຍອກ ເພິ່ນວ່າ. ໂອ້ຍ ແມ່ນບໍ່ເນາະ? ບໍ່ໃຫ້ອົດ ບໍ່ໃຫ້ຫຍອກອີ່ຫຼີບໍ່? ອີ່ຫຼີ. ຄັນ ອີ່ຫຼີເນາະ. ຄັນມາໄກບໍ່ໃຫ້ຫຍອກແບບນັ້ນກະແລ້ວແຫຼະ. ລຸບແລ້ວ. ເບິ່ງຄືຊິອ້າຍມາໄກນີ້ແລ້ວເລີຍ. ໃສໝູ່ເຈົ້າອີກຄົນໜຶ່ງນະ ບໍ່ມາເລີຍບັດນີ້? ລາວບໍ່ກ້າບໍ່? ບໍ່ກ້າມາບັດນີ້. ເຫັນສາວກະດິ່ງຂຶ້ນເຮືອນແລ້ວ. ສາວກະດິ່ງ ເຮືອນພຸ້ນ. ເຮືອນຫຼັງນັ້ນພຸ້ນ. ລາວບໍ່ກ້າມາພີ້ບັດນີ້. ກິນເຂົ້າແລ້ວບໍ່ຕອນເຊົ້ານີ້? ຕອນສວຍເດ້ຍັງບໍ່ໄດ້ກິນ. ໄດ້ພໍເລີກິນ. ໄດ້ຫຍັງກິນ? ກິນໜໍ່ໄມ້. ໜໍ່ໄມ້ຕະຫຼອດເນາະ. ຊ່ວງນີ້ໜໍ່ໄມ້ຫຼາຍເນາະ ຍັງຫຼາຍຢູ່. ຖ້າວ່າເບິດໜໍ່ໄມ້ເດ້ ຊິເຮັດກິນຫຍັງອີກບາດ? ກິນຫອຍ. ກິນຫອຍ ກິນຜັກ. ກິນຫອຍ ກິນຫອຍ ກິນຜັກ ກິນຫຍ້າ. ຫອຍເອົາມາແຕ່ໃສ? ຫາເກັບບໍ່? ເກັບ. ເກັບເອົາ. ບໍ່ເສຍດາຍ ຊ່ວງນີ້ຍັງບໍ່ມີຄົນຢູ່ເຮືອນເນາະ. ຈັກໜ້ອຍຖ້າໄດ້ເວລາ ດຽວຊິໄປຫຼິ້ນເຮືອນລາວອີກ ພີ່ນ້ອງເນາະ. ສາວ ສາວນຽງ ສາວນຽງເນາະ. ສາວນຽງ ຍັງແຕ່ນ້ອງສາວກະດິ່ງ. ສາວດິ່ງ. ເສົາກະດິງບໍ່ ຫຼືດິງ? ດິງບໍ່? ກະດິງ ກະດິງ ກະດິງເນາະ. ພີ່ນ້ອງເອີຍ ກະດິງກິນເນາະ ກະດິງອັນຕະເກງກິນບໍ່? ຕະເກງ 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 ເອົາກັນເນາະ ເຈາະກະຕິງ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 . ເວົ້າໄປຮອດໃສລະກີ້ນີ້ ເລື່ອງຫຍັງລະ ຂ້ອຍບໍ່ຮູ້ຈັກ ຢາກເຂົ້າໃຈນຳນີ້. ຊຸມນ້ອງຄືບໍ່ໃສ່ຫຼອດໄຟຊັ້ນ? ຫ້ອງນອນສາວໂສດ ຫ້ອງນອນສາວໂສດຄືບໍ່ເຫັນໃສ່? ຊຸມນ້ອງແບບ ຕ້ອງບໍ່ໃສ່ເນາະ ຕ້ອງບໍ່ຢາກໃສ່ບໍ່? ບໍ່ຢາກ. ອໍ ແບບສະບາຍ ແບບເວລາຜູ້ບ່າວຂຶ້ນມາ ມັນມືດໆບໍ່ນ້ອງ? ຫຼືວ່າແນວໃດ? ຫຼືວ່າຕ້ອງບໍ່ຢາກໃສ່ ແຈ້ງໂພດ ແລະຢ້ານຜູ້ບ່າວເຫັນບໍ່ ຫຼືວ່າຈັ່ງໃດເນາະ? ແມ່ນ ບໍ່ແມ່ນຢ້ານມັນແຈ້ງໂພດບໍ່? ມັນບໍ່ຄັກເນາະ. ເຫັນໄດ້ໄໝຊັ້ນ ຜູ້ບ່າວຂຶ້ນມາຊິເຫັນໜ້າເຫັນຕາກັນນະ. ເອົາໄຟໂທລະສັບໄຕ້ເອົາ. ບໍ່ໄດ້ໄຕ້ເລີຍ ມືດເລີຍ ເຂົ້າມານີ້ກໍມືດເລີຍເນາະ. ມືດເລີຍນີ້ບໍ່ເຫັນ ງ່າຍໆ ເຊີຍ. ເອີ ງຸ້ມເອົາບໍ່? ງຸ້ມເອົາກັນເອົາ. ມືດອີ່ຫຼີໃດ ເຂົ້າມານີ້ ມັນມືດຕຶບອີ່ຫຼີໃດ ພີ່ນ້ອງເອີຍ. ມືດຫັ້ນແຫຼະ ມັນງ່າຍເນາະ. ໄຟກໍບໍ່ມີ. ລັກສະນະແບບຄົນຕາບອດງຸ້ມຫາກັນເອົາເນາະ. ແມ່ນ. ອໍ ງຸ້ມຖືກບ່ອນໃດກໍບໍ່ເປັນຫຍັງ. ຊິໄດ້ບໍ່ຖືກ ຄັກເນາະ ຄັກເນາະ. ມ່ວນໃດ ລັກສະນະຂຶ້ນມາແຕ່ອອກເຂົ້າປະຕູປັບ ໄປຫາງຸ້ມໆເບິ່ງຜູ້ສາວຢູ່ໃສ ມ່ວນແບບນັ້ນ. ຖ້າຊິເປັນແບບໃນເມືອງກໍມັນຊິຕ້ອງໄດ້ໃຊ້ເງິນເນາະ ແຕ່ໃນຊົນນະບົດນີ້ຈະບໍ່ໄດ້ໃຊ້ເງິນຫຍັງຫຼາຍດອກ ແຄ່ຊື້ຂະໜົມຈັກ 10 20 ພັນ ມານັ່ງກິນນຳກັນກໍໄດ້. ສະແດງວ່າລົມໄດ້ເລີຍ ລົມນຳກັນແບບມືດ ໆ ເບິດຄືນກໍໄດ້. ບໍ່ຕ້ອງລົມກັນທີ່ແຈ້ງ ແມ່ນບໍ່ເນາະ? ເບິດຄືນກໍໄດ້ ສອດແຈ້ງເລີຍ. ສ່ວນຫຼາຍເຂົາຖືຫຍັງມາກິນຜູ້ບ່າວ? ຊື້ຂະໜົມບໍ່? ບໍ່ ບໍ່ໄດ້ຊື້ ຫຍັງ. ອໍ ເຂົາຖືແຕ່ຫົວໃຈມາ. ສົມມຸດວ່າ FC ເພິ່ນຢາກມາຫຼິ້ນນີ້ ເພິ່ນມາຫຼິ້ນກາງຄືນນີ້ກໍໄດ້ບໍ່? ໄດ້ ໄດ້ ເນາະ. ໃຫ້ເພິ່ນຊື້ຫຍັງແດ່ຊະ ມາ ສົມມຸດວ່າ FC ເພິ່ນມາ ຊື້ຂະໜົມມາ ເອົາບໍ່ຂະໜົມ? ຊື້ງົວໂຕໜຶ່ງມາແຕ່ງເລີຍ. ໂອ້ ຄັກຄືກັນເດ້ພີ່ນ້ອງເອີຍ. ຫ້ອງນອນສາວໂສດບ້ານນີ້ມີແຕ່ງຸ້ມຢ່າງດຽວ ເພາະວ່າມັນມືດ ມືດດີໆເດ້ ຄ່ຳແລ້ວມືດເດ້ນີ້ເດ້ ມັນບໍ່ມີໄຟສ່ອງ ໄຟເດ້ ມັນມືດແລ້ວເນາະ. ບໍ່ໄດ້ໃສ່ດອກໄຟເລີຍພີ່ນ້ອງເອີຍ ເຮືອນສາວ ໜຶ່ງພີ່ນ້ອງ ຂອງລະຫວ່າງບ່າວສາວເຂົາເຈົ້າມາຫຼິ້ນນຳກັນ. ເຮົາສັງເກດເບິ່ງວ່າຕາມທີ່ທີມງານເຮົາໄປແຕ່ລະບ້ານ ປະມານຫ້ອງນອນສາວໂສດ 100 ຫ້ອງນີ້ ບໍ່ມີດອກໄຟຈັກຫ້ອງ. ແມ່ນ ໆ ຢູ່ແບບມືດໆ ພີ່ນ້ອງເອີຍ. ສະແດງວ່າເຂົາເຈົ້ານີ້ແບບຂຶ້ນມານີ້ ຜູ້ໃດຢາກຂຶ້ນກໍຂຶ້ນໄດ້ ຜູ້ບ່າວໂສດ ພໍ່ຮ້າງພໍ່ໝ້າຍຂຶ້ນມາໄດ້ເບິດເນາະ. ຂຶ້ນໄດ້ເບິດ. ຂຶ້ນໄດ້ເບິດ ແບບມັນບໍ່ຜິດຮີດບໍ່ຜິດຄອງນະ ຄວາມໝາຍ. ຂຶ້ນມາເຂົາກໍບໍ່ໄດ້ເຮັດຫຍັງຕິ? ເຂົ້າມາເນາະ. ໂອ້ ບ້ານສວນ ບ້ານສວນ ບ້ານສວນ. ເອີ ນັ່ງຢູ່ນີ້ ນັ່ງຢູ່ນີ້. ໂອ້ຍ ມາ ຢ່າບັງກັນ ຢູ່ນີ້ ນັ່ງຢູ່ນີ້ ຢູ່ນີ້. ເອີ ຍັບມານີ້ເນາະ. ນີ້ມາຢູ່ ເອີ ອັນນີ້ແມ່ນຄູ່ທີ່ນອນ ນີ້ນ້ອງມານັ່ງນີ້. ເອີ ປິ່ນມາຫາກັນ ເອີ ເອີ ນັ່ງມາ ເອີ ຍັບມາອີກ. ປິ່ນໜ້າມາພີ້ເດີ ຢ່າອາຍເດີ ອາຍຊິອາຍບໍ່ໄດ້ເດີ FC ເພິ່ນເບິ່ງເດ້ນີ້. ອາຍຄູ່ບໍ່ໄດ້ຄວາມຮູ້ ອາຍຊູ້ບໍ່ໄດ້ ບໍ່ໄດ້ແຟນ ເຂົາວ່າ. ອາຍຊູ້ບໍ່ໄດ້ຜົວ. ແມ່ນໆ ເອີ ອັນນີ້ຄືໝູ່ທີ່ນອນນຳກັນບໍ່? ນ້ອງສາວຫຍັງນີ້? ຊື່ຫຍັງນ້ອງ? ຊື່ຫຍັງ? ຊື່ຫຍັງນ້ອງ? ອາລິຄາໂຕະ. ຊື່ໂຕມ ໂຕມ ໂຕມບໍ່? ອາໂຕມ ຊື່ອາໂຕມ ສາວອາໂຕມ. ສາວໂຕມ ສາວໂຕມ ແສງອາໂຕມ. ສາວໂຕມ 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 ສາວໂຕມ. ຍັງໂສດຢູ່ຕິນີ້ ຫຼືລາວມີຜູ້ບ່າວແລ້ວບໍ່ນີ້? ໂສດ. ຍັງໂສດບໍ່? ລາວບໍ່ມີຜູ້ບ່າວບໍ່? ບໍ່ມີບໍ່ນ້ອງ? ເອີ ບໍ່ ບໍ່ມີ. ອາຍຫຍັງນະ ເວົ້າໂລດນະ. ນ້ອງເປັນພາສາລາວຕິ? ເປັນທາງໃດຢູ່ຕິ? ຕັນດັງບໍ່ ຫຼືບໍ່ຕັນດັງ? ຕັນດັງ ຕາດັງ ຕາດັງ. ຕາດັງ ອໍ ບໍ່ຮູ້ຈັກ ຕັນດັງພີ່ນ້ອງເອີຍ. ລາວຊິອາຍໆເຂີນໆແດ່ເນາະ. ນ້ອງເພິ່ນຍັງອາຍພີ່ນ້ອງເອີຍ ເພາະວ່າບໍ່ຄືນ້ອງສາວກະດິ່ງເພິ່ນບໍ່ອາຍ ເວົ້າໄດ້ກໍໄດ້ເນາະນ້ອງເນາະ. ເອີ ບໍ່ອາຍ ເປັນກັນເອງເນາະ. ວ່າລະເທື່ອທີສອງເຮົາມານີ້ເນາະ ແມ່ນ ບ້ານນ້ອງນີ້ເນາະ. ຖ້າໃຜໄດ້ຕິດຕາມຄລິບກ່ອນກໍຊິມີອີກໝູ່ຄົນໜຶ່ງຄືນ້ອງນຽງເນາະ ແຕ່ມື້ນີ້ ແມ່ນ ນ້ອງນຽງເພິ່ນຢູ່ເຮືອນ. ຈັກໜ້ອຍທີມງານເຮົາຊິໄປນຳຫາຢູ່ເຮືອນ. ເອີ ໄປນຳຫາຢູ່ເຮືອນແລ້ວເດ້. ຊຸນ້ອງມານອນນຳກັນທຸກຄືນບໍ່? ມີຜູ້ບ່າວຂຶ້ນຕະຫຼອດບໍ່ ຫຼືວ່າແນວໃດ? ບໍ່ມີ. ບໍ່ມີ. ໂອ້ ສະແດງວ່າຄວາມຈິງນີ້ບໍ່ຕົວະ ຄິດວ່າເມື່ອກີ້ນ້ອງກະດິ່ງວ່າບໍ່ມີ ຄິດວ່ານ້ອງວ່າມີ. ໂອ້ ສະແດງວ່າ ຊິຕົວະເຂົ້າກັນ. ເອີ ອັນນີ້ສະແດງວ່າບໍ່ມີອີ່ຫຼີເນາະ. ເອີ ບໍ່ ຜູ້ບ່າວມາຫຼິ້ນບໍ່ເຄີຍບໍ່ ເວລາຍາມໜາວຍາມຫຍັງເລີຍນອນ ແຕ່ບໍ່ແມ່ນນອນແຕ່ຕຸ້ມຜ້າຫົ່ມນຳກັນນະ? ບໍ່. ນັ່ງແບບນີ້ແຕ່ຕຸ້ມນຳກັນບໍ່ເຄີຍ? ບໍ່ເຄີຍ. ກະປະມານນີ້ແຫຼະ ເວລາຜູ້ບ່າວຂຶ້ນມາລົມແມ່ນບໍ່? ເຂົາກໍນັ່ງແບບນີ້ເນາະ. ສົມມຸດ ແບບ ສົມມຸດ ນັ່ງດຽວກັນກໍໄດ້ຕິ? ໄດ້. ເອີ ໄດ້ຢູ່ ໄດ້ຢູ່ພີ່ນ້ອງເອີຍ ຕຸ້ມນຳກັນກໍໄດ້ ຄົນລະຊົນ ສະແດງວ່າເນາະ. ແຕ່ວ່າຕີນນີ້ເຂົ້າໄປຫາຈຸກັນກໍໄດ້ເນາະ ຕີນນີ້ເນາະ. ບໍ່ ບໍ່ໄດ້ບໍ່ ບໍ່ໄດ້ອີກບໍ່ ມັນຊັອດກັນອີກ. ໂອ້ ສະແດງວ່າຕຸ້ມຊື່ ໆ ຕຸ້ມຊື່ໆ ປົກແຂ້ງປົກຂາໃຫ້ລາວເນາະ. ຢ້ານບາງທີຍາມໜາວໆ ຢ້ານແຂ້ງແຕກເນາະ ມັນກໍປົກໄວ້ບໍ ແມ່ນບໍ່? ອັນນີ້ກໍແມ່ນມີປະມານນີ້ແຫຼະພີ່ນ້ອງເອີຍ ທີ່ວ່າເຂົາເຈົ້າລົມກັນ. ສ່ວນຫຼາຍເວົ້າເລື່ອງຫຍັງຜູ້ບ່າວນະ? ເຂົາຂຶ້ນມາທຳອິດ ບໍ່ເຄີຍຮູ້ຈັກກັນ ເຂົາວ່າຫຍັງ? ສະບາຍດີບໍ່? ບັດຊວນເລີຍ ໝໍເອີຍ ນີ້ຫວາ. ຖາມ ຂ້ອຍຮັກເຈົ້າເດີບໍ? ແມ່ນບໍ່? ຂຶ້ນມາແລ້ວເຂົາຖາມຊື່ຖາມສຽງບໍ່? ເຈົ້າຊື່ຫຍັງ? ຂຶ້ນມາກໍຖາມຊື່ຖາມສຽງ. ຮູ້ຊື່ແລ້ວກໍຖາມຫຍັງອີກ? ມີແຟນແລ້ວບໍ່ບໍ? ເບິ່ນຈະບໍ່ປະລວະບໍ່ ອະເມາະ? ບໍ່ມີ. ວ່າບໍ່ມີເດ້ ໃນການລົມເດ້ນີ້. ຄັນສົມມຸດວ່າ ຄັນວ່າເຂົາຖາມວ່າມີແຟນບໍ່ ຄັນເຮົາວ່າມີແລ້ວເຂົາລົງແລ້ວເນາະ ແມ່ນບໍ່? ເຂົາລົງ. ກໍໄປ ຄັນວ່ານີ້ ເຂົາຢູ່ເນາະ ຄັນວ່າບໍ່ມີເຂົາຢູ່. ຄັນວ່າບໍ່ມີແລ້ວເຂົາຢູ່ ຖ້າວ່າມີແລ້ວເຂົາລົງປັບ ເພາະວ່າເຂົາເຈົ້າຢ້ານແຟນເຂົາຮ້າຍເດ້. ເຮົາຄືກັນແຫຼະ ຄັນຮູ້ວ່າເຂົານະມີຜູ້ບ່າວແລ້ວ ເຮົາກໍຄືກັນແຫຼະ ບໍ່ກ້າຢູ່ແຫຼະເນາະ. ອັນນີ້ນ້ອງວ່າໂສດກະໂສດພີ່ນ້ອງ. ເຄີຍບໍ່ ແບບວ່າມີຜູ້ບ່າວແບບວ່າຂຶ້ນມາລົມແລ້ວ ຊຸນ້ອງບໍ່ຖືກໃຈ ແບບວ່າ ໂອ້ຍ ຢາກນອນ ຢາກນອນນີ້ ໃຫ້ເຂົາລົງ ເຄີຍບໍ່? ເຄີຍ. ເຄີຍເນາະ. ເອີຍ ໄອ້ຕະເບິນ ຕະເບິນບັນເລີ ຕະໄງເນາະ ຫາດາວເນາະ ເຄີຍບໍ່? ເຄີຍເນາະ. ຄືຂໍ້ອ້າງເນາະ ຂໍ້ອ້າງຂອງສາວ ແບບວ່າຢາກໃຫ້ຜູ້ບ່າວລົງ ຫຼັກໆເລີຍເນາະ. ແມ່ນ ຄືວ່າຢາກນອນ ຢາກນອນ ເມື່ອຍ ເພິ່ນວ່າ ເມື່ອຍ ຢາກເມື່ອຍ ເມື່ອຍ ມາແຕ່ເຮັດວຽກນະມື້ນີ້ນະ. ແຕ່ເຂົາເຈົ້າກໍບໍ່ໄດ້ບັງຄັບກັນໃດ ແບບບໍ່ໄດ້ຊູຊີ. ຄັນວ່າຜູ້ບ່າວຖືກໃຈນີ້ກໍເປັນໄຂ້ນີ້ກໍ ໂອ້ຍ ບໍ່ເປັນຫຍັງນະວ່ານະ ຢູ່ໄດ້ເບິດຄືນ. ຢູ່ໄດ້ເບິດຄືນເນາະ. ຢູ່ໄດ້. ແຈ້ງເລີຍ ສະເພາະແຕ່ຄົນທີ່ແບບ ຖືກໃຈ. ແມ່ນໆ ໂອ້ ບໍ່ຖືກໃຈກໍໄປໄກໆໂລດເດີວ່າ ເສຍນ້ຳມັນລ້າໆແຫຼະເພິ່ນມານະ ເພາະວ່າມາລົມນະ. ກໍບໍ່ເສຍດອກ ບັກເອີຍ ມັນຫຼາຍເຮືອນເດ້ສົງໄສ. ໂອ້ ໄປເຮືອນຫຼັງໜຶ່ງບໍ່ຖືກໃຈ ກໍໄປເຮືອນຫຼັງທີສອງທີສາມຕໍ່ໄປເລີຍພີ່ນ້ອງ. ມັນກໍຕ້ອງມີເຮືອນໃດ ມັນຕ້ອງມີເຮືອນໃດ ເນາະ ທີ່ຖືກໃຈ. ເຂົາເຈົ້າລົງທຶນມາ. ສະແດງວ່າເຮືອນສາວໂສດນີ້ ບ່າວໂສດນີ້ຂຶ້ນໄດ້ເບິດເນາະ ລົງແລ້ວກໍຊອກແງະເຕະ. ອໍ ຮູ້ຈັກວ່າເຮືອນຫຼັງນັ້ນຫຼັງນີ້ມີຜູ້ສາວນອນນະ ກໍຂຶ້ນໄດ້ເບິດເລີຍ. ບໍ່ໄດ້ຂໍອະນຸຍາດກໍໄດ້ຕິເນາະ. ຮູ້ຈັກເຮືອນຜູ້ສາວນອນແລ້ວກໍຂຶ້ນມາເລີຍເນາະ. ຄືໄດ້ເດ້ທຸກຄົນເນາະ ກໍຄືຂຶ້ນມາເລີຍ ແລ້ວກໍປຸກຜູ້ສາວເອົາ ຖ້າຜູ້ສາວຕື່ນລົມນຳກໍໃຄແດ່ ຜູ້ສາວບໍ່ລົມນຳກໍລົງເນາະ ໄປເຮືອນຫຼັງໃໝ່ອີກ. ຄັນວ່າຖືກໃຈກັນກໍນັ່ງດົນແດ່ ຄັນວ່າບໍ່ຖືກໃຈກໍ ໂອ້ຍ ປະມານ 10-20 ນາທີເນາະ ແລ້ວເຂົາເຈົ້າກໍລົງ. ແມ່ນ ເຂົາບໍ່ໄດ້ບັງຄັບກັນນະ. ຊຸມນ້ອງນອນນຳກັນຈັກປີແລ້ວ? ເຫິງແລ້ວບໍ່? ດົນແລ້ວບໍ່? ດົນແລ້ວ. ຜູ້ໃດເຄີຍມີຜູ້ບ່າວແບບຫຼາຍກວ່າກັນບໍ່ ສອງຄົນຢູ່? ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍມີ. ມີສ່ຳກັນບໍ່? ຄົນລະຫ້າຄົນຄືກັນ. ເຈົ້າບໍ່ໄດ້ເຂົ້າໂຮງຮຽນແມ່ນບໍ່? ສອງ ບໍ່ ສອງ ບໍ່ໄດ້ເປັນໜັງສືເນາະ. ເຄີຍເຂົ້າບໍ່? ຮອດ ປໍໃດເຂົ້ານະ? ເຄີຍເຂົ້າບໍ່? ບໍ່ເຄີຍ. ບໍ່ເຄີຍເຂົ້າຈັກເທື່ອ ກໍເລີຍບໍ່ຮູ້. ນ້ອງພັດຮູ້ເນາະ ຮູ້ຢູ່ເນາະ ເຮົາເວົ້າກໍເຂົ້າໃຈຢູ່ເດ້ ກໍ ແມ່ນ ຄັກຢູ່ ສ່ຳໂອເຄຢູ່ພີ່ນ້ອງເອີຍ. ເພິ່ນຮູ້ພາສາລາວກໍສ່ຳນີ້ກໍໂອເຄຢູ່. ເພາະວ່າຖ້າວ່າບ້ານໃດທີ່ເຂົ້າເຖິງ ຫຍັງເຂົາເອີ້ນ ໂລກອອນລາຍ ອິນເຕີເນັດ ກໍຖືວ່າກໍພໍເວົ້າກັນຮູ້ເລື່ອງພີ່ນ້ອງເອີຍ. ເຂົາຈະເວົ້າໄດ້ເນາະ ເຂົາຈະເວົ້າພາສາລາວໄດ້ຢູ່. ນ້ອງສາວນີ້ຢູ່ເຮືອນນ້ອງຈັກຄົນນ້ອງ? ຢູ່ນ້ອງຊະນະ ຕະປູນ ຕະປູນ ແປດບໍ່? ອ້າວ ເຈັດ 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 ເຈັດເນາະ ເຈັດຄົນ. ເຈັດ. ຜູ້ຍິງຈັກຄົນຢູ່ເຮືອນນ້ອງ? ສາມຄົນ. ງາມຄືກັນເບິດບໍ່? ຄືນ້ອງເບິດບໍ່? ງາມຄືນ້ອງເບິດບໍ່ ຫຼືວ່າແນວໃດ? ເຈົ້າຢ່າຍ້ອງຫຼາຍ ຈັກໜ້ອຍຊິເວົ້າບໍ່ໄດ້. ອໍ ແຍະບໍ່? ບໍ່ແມ່ນ ຕະເບີດອັນຕາໄມ້ເລີຍ. ໂອ້ ອໍ ເອີຍ ຊ່ຳນ້ອງ ຍ້ອງນ້ອງເພິ່ນຫຼາຍຈັກໜ້ອຍ. ງາມສ່ຳກັນເພິ່ນວ່າ. ແມ່ນ. ໂອ້ ບໍ່ ສາວບ້ານນີ້ມີຄົນງາມເລີຍເນາະ ງາມໆທັງນັ້ນ. ມີແຕ່ຄົນຂີ້ຮ້າຍຊ້ຳ. ບໍ່ ອີ່ຫຼີເລີຍ. ງາມ ງາມຫຼາຍຄົນຢູ່ ກໍຍັງຊິຄົນຫຼາຍໆຄົນຢູ່ພີ່ນ້ອງເອີຍ. ກໍຄືເຮົາວ່າແຫຼະ ເຂົ້າບ້ານໃດມັນຢາກ ຜູ້ສາວຢາກເບິດບ້ານນັ້ນ. ເອົາເບິດບ້ານເລີຍທີມງານເຮົາ. ແຕ່ວ່າມັນຍາກທີ່ວ່າເສັ້ນທາງນັ້ນແຫຼະ ຖ້າລະດູ ແມ່ນໆ ມັນກໍ ຊ່ວງໜ້າຝົນນີ້ກໍຊິຍາກເລີຍທຸກຄົນ. ມັນກໍໄກຈາກຕົວເມືອງແລ້ວເນາະ. ແມ່ນ ໄກແຮງ ເສັ້ນທາງກໍຂີ້ຕອກຂີ້ຕົມນີ້ແຫຼະ ໄປຍາກ. ຄັນຝົນບໍ່ຕົກກໍໄຄແດ່. ຖ້າເປັນລົດໃຫຍ່ ລົດທີ່ແບບມີຟໍວອກຟໍວິນນະ ກໍໄດ້ຢູ່ ມາໄດ້ຢູ່ ແຕ່ວ່າ ລົດ 4x4 ນັ້ນໄດ້ຢູ່. ໄດ້. ແມ່ນ. ເປັນລົດເກັງຫຍັງນະບໍ່ໄດ້ດອກ. ໄປບໍ່ໄດ້ເລີຍ. ຍາກທຸກຄົນເລີຍເນາະ. ທີນີ້ກໍ ໂອ້ ລຸຍຂີ້ຕົມ ເລະ. ຖ້າວ່າມີຜູ້ມັກຜູ້ຂໍນີ້ຊິຫຼຸດໃຫ້ຕິ ຄ່າດອງນະ ເສັ້ນທາງມັນຍາກນະ. ຫຼຸດ. ຫຼຸດ. ຫຼຸດຢູ່ເນາະ. ເສັ້ນທາງຍາກກວ່ານີ້. ບໍ່ຕ້ອງເອົາຫຼາຍກໍໄດ້ ເສັ້ນທາງແບບນີ້. ຍາກແຮງເລີຍເສັ້ນທາງຄື ເອົາ 500 ກໍໄດ້. ເອີຍ 500 ເອງພີ່ນ້ອງເອີຍ. 500 ກໍໄດ້. ເອົາ 5 ລ້ານຊະ. ເອົາ 5 ລ້ານກໍໄດ້ເນາະ. ເນາະ. ພີ່ນ້ອງ. ຄັນ 5 ລ້ານນະ ເຈົ້າຊິມາຂໍເລີຍບໍ່? 5 ລ້ານນີ້ຈຳໄວ້ເລີຍລະ. ມັດຈຳເລີຍ 2 ລ້ານ 5. ພີ່ນ້ອງເອີຍ. ໂອ້ ກັບປະເພນີມັນກໍເປັນອີກແບບໜຶ່ງພີ່ນ້ອງເອີຍ ຂອງແຕ່ລະບ້ານແຕ່ລະຊົນເຜົ່າກໍບໍ່ຄືກັນ ແຕກຕ່າງກັນໄປ ວິທີຫຼິ້ນບ່າວຫຼິ້ນສາວຂອງເຂົາເຈົ້າ. ຄືແບບຮີດຂອງເຈົ້ານີ້ແບບຜູ້ບ່າວ ຊຸນ້ອງຍັງບໍ່ເຄີຍເນາະ ແບບລົມ ຖ້າແບບວ່າຮີດມັນນະ ຖ້າແບບລົມຕິດຜູ້ບ່າວຜູ້ສາວນີ້ ລົມກັນນີ້ ຄືເຮົາເຮັດແນວອື່ນບໍ່ໄດ້ຢູ່ໃນເຮືອນແມ່ນບໍ່? ບໍ່ໄດ້. ຕ້ອງໄປທາງອື່ນບໍ່? ພາກັນໄປຫາເກັບຜັກເກັບຫຍັງບໍ່? ຫຼືພາກັນໄປທາງໃດ? ໄປຫາຫອຍບໍ່? ຫາເກັບຫອຍ ຫາຊ້ອນ ຫາສະພຸ້ນບໍ່? ແບບນັ້ນເອົາບໍ່? ເອົາ. ຄືຖ້າວ່າເຮົາເຮັດເລິກໆ ແບບວ່າເຮັດມັນຜິດຮີດຢູ່ນີ້ນີ້ ປັບໃໝເດ້ເນາະ. ໃຜປັບໃໝ? ພໍ່ແມ່ບໍ່? ພໍ່ແມ່. ໂອ້ ຊຸດເຮົາບໍ່ບອກກໍໄດ້ບໍ່? ບອກພໍ່ແມ່ ແບບເຮົາເຮັດຜິດ ປັບໃໝກັບພໍ່ແມ່ບໍ່ໄດ້ລູກເຂີຍແລ້ວ. ບໍ່ເນາະ. ເອີ ແມ່ນ ສົມມຸດວ່າ ເຮົາບໍ່ບອກກໍໄດ້ບໍ່? ແມ່ນແຫຼະ. ເອົາ ຊຸດເຮົານອນກັບຜູ້ບ່າວຜູ້ສາວນອນນຳກັນນີ້ ຕົວຢ່າງເຮົາບໍ່ບອກ ເຂົາບໍ່ມີໃຜເຫັນກໍແລ້ວໄປບໍ່? ຫຼືວ່າເຈັບໄຂ້ແມ່ນບໍ່? ຫຼືວ່າແນວໃດ? ແລ້ວບໍ່? ຫຼືວ່າເຈັບ ເປັນເຈັບເປັນໄຂ້? ໄອອີບໍ່? ໄອອີແຕ່ດົງບໍ່? ໄອອີລະ. ຮະ? ເອີ ແບບບໍ່ສະບາຍໂລດຢູ່ເຮືອນ. ອໍ ຄືກັນເນາະ ແຕ່ລະບ່ອນລະທີ່ເນາະ. ຖ້າບໍ່ສະບາຍກໍໄປດູເດ້ບັດນີ້ເນາະ ດູເບິ່ງ ໂອ້ຍ ເຈົ້ານີ້ນອນກັບຜູ້ບ່າວເດີ ແມ່ນບໍ່? ແບບນັ້ນບໍ່? ເຂົາຮູ້ບໍ່? ກັບຜູ້ບ່າວ ບອກພໍ່ແມ່ກໍອາຍນະ. ເອີ ຖ້ານອນກັບຜູ້ບ່າວບອກພໍ່ແມ່ກໍອາຍ. ແມ່ນ ແຕ່ວ່າຍອມເສຍຮີດເນາະ ແບບນັ້ນ. ເຂົາຕ້ອງໄປດູເບິ່ງອີກເດ້ ແບບນັ້ນ ລັກສະນະມັນນະ. ຖ້າວ່າຢາກລົງເລິກອີ່ຫຼີກໍຕ້ອງໄປທາງອື່ນ ຄືວ່າໄປປ່າຢ່າງດຽວ ຄື ໝໍດູແມ່ນອີ່ຫຼີເນາະ ເບິ່ງໄດ້. ແມ່ນແຫຼະ ຫາກບໍ່ຮູ້ແຕ່ມື້ເລກອອກ ໂອ້ ບໍ່ຮູ້ແຕ່ເລກອອກ. ຄັນດູບັດນີ້ແມ່ນ ບັດນີ້ໄປດູເບິ່ງເລກອອກບະ ຊິລວຍໄປເລີຍ. ແມ່ນບໍ່? ໂອ້ ຖ້າສົມມຸດວ່າພໍ່ແມ່ຮູ້ແນວນັ້ນ ຕ້ອງໄດ້ເອົາກັນເລີຍເນາະ ແມ່ນບໍ່? ແຕ່ງງານກັນເລີຍເນາະ. ຖ້າບໍ່ຢາກເອົາກໍເສຍກໍໄດ້ບໍ່? ເສຍແບບປະບໍ່ເອົາກໍໄດ້ບໍ່? ໄດ້ເນາະ. ປະມານເທົ່າໃດ? ຕາມຊຸມນ້ອງເຄີຍໄດ້ຍິນ ເຄີຍໄດ້ຍິນ ແບບເຂົາເວົ້າ ເຂົາເຄີຍເສຍໃຫ້ກັນນີ້ ເຄີຍແພງບໍ່? ຫຼາຍຂຶ້ນບໍ່? ແພງຄືກັນ ແພງ. ແພງ. ປະມານເທົ່າໃດ? 10 ລ້ານ 20 ລ້ານບໍ່? ໂອ້ ພີ່ນ້ອງເອີຍ ກໍຄືວ່າແຫຼະ ຄັນບໍ່ມັກຮັກກັນກະບໍ່ໄດ້ລົງເລິກ ຫຼືວ່າບໍ່ໄດ້ຢູ່ໄດ້ນອນນຳກັນດອກ. ອັນນີ້ ແມ່ນ ກໍມັກຮັກກັນກໍຈະຖືວ່າສາມາດເອົາກັນໄດ້ເນາະ ແລ້ວກໍແຕ່ງງານກັນເລີຍ ພີ່ນ້ອງເອີຍ. ໂອ້ ຄັນແບບນັ້ນ ຄ່າດອງນີ້ຄືຊິຫຼຸດເລີຍເນາະ ຄັນແບບນັ້ນເນາະ ຄັນແບບເຂົາທັນແບບນັ້ນນະ. ຮອດບໍ່ 5 ລ້ານເນາະ ແບບນັ້ນເນາະ. ຮອດບໍ່ 5 ລ້ານ? ບໍ່ຮອດ. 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 ເພາະວ່າມັນຈຳເປັນແຫຼະເນາະ ມັນຂະມັງແລ້ວເດ້ ເຮົາເຮັດຜິດຮີດກໍເອົາເລີຍ ບໍ່ແພງບາດນີ້ເນາະ. ມີແຕ່ເອົາອີຫຍັງ ເອົາແບ້ບໍ່ແກ້ຮີດນະ. ໂອ້ ເອົາແບ້ມາຈັບມາຫຍັງແລ້ວກໍແລ້ວເນາະ. ລັກສະນະແກ້ຮີດແລະຜູກແຂນກັນ ເອົາກັນເລີຍ. ປະມານນັ້ນແຫຼະພີ່ນ້ອງເອີຍ. ຖ້າວ່າເຮັດໃຫ້ງ່າຍມັນກໍງ່າຍ ຖ້າເຮັດໃຫ້ຍາກກໍຍາກພີ່ນ້ອງເອີຍນະ. ກໍຖືວ່າ ພີ່ນ້ອງເອີຍເນາະ ກະຄລິບນີ້ກະຖາມນ້ອງໆກ່ຽວກັບຮີດຄອງ ຫຼືວ່າການລົມແສ້ລົມສາວ ຢູ່ໃນເຂດຊົນນະບົດ ຢູ່ໃນເຮືອນຊານຂອງນ້ອງນີ້ນະພີ່ນ້ອງເນາະ. ກະຄື FC ໄດ້ຟັງຢູ່ໃນຄລິບນີ້ລະພີ່ນ້ອງ. ກະຊິຂໍອະນຸຍາດປິດຄລິບໄວ້ພຽງເທົ່ານີ້ກ່ອນ ຊິໄດ້ອຳລາພາຈາກ FC ໄປ. ເຈີກັນ EP ໜ້າເດີ ພໍ່ແມ່ພີ່ນ້ອງເນາະ. ບາຍບາຍເດີນ້ອງ.